ຫາເນາະ ຄລິບນີ້ຄລິບສອງ ຊິມາແກ້ໂຕໃໝ່ເນາະ. ເມື່ອກີ້ບ່າວຄຳໃສ່ຫຼຽນໄວ້ເນາະ ກົດນ້ຳບໍ່ອອກ ຫຼຽນກໍບໍ່ຄືນ ບໍ່ຮູ້ວ່າເຮັດອີ່ຫຍັງຜິດໄປ. ວັນນີ້ບ່າວຄຳຊິໃສ່ເປັນແບັງແທນ. ຂັ້ນຕອນແລກເລືອກນ້ຳຄືເກົ່າເນາະ ເລືອກນ້ຳ ຈ່າຍດ້ວຍເງິນສົດ. ອັນນີ້ຖ້າມັນປະມວນຜົນແປັບໜຶ່ງເນາະ ມັນຂຶ້ນມາວ່າລາຄາ 12 ບາດ. ອັນນີ້ຊິໃສ່ຫຼຽນ ຊິໃສ່ທະນະບັດເຂົ້າໄປ ໃສ່ແບັງເຂົ້າໄປ. ເອົ້າ ມັນຄືບໍ່ຮັບແບັງວະ? ຢູ່ໃນນີ້ມັນກໍຂຽນບອກຢູ່ວ່າມີໃສ່ໄດ້ແບັງ 20 50 100 ແຕ່ເວລາເຮົາໃສ່ແບັງເຂົ້າໄປປຶບ ປຶບ ມັນບໍ່ຮູດ. ບໍ່ຮູ້ວ່າເກີດຫຍັງຂຶ້ນເນາະ. ບ່າວຄຳລອງມາໄດ້ສອງເທື່ອເນາະ ລອບແລກເນາະ ບ່າວຄຳໃສ່ຫຼຽນໄປ ຫຼຽນ 10 ບາດ ສອງຫຼຽນ ແຕ່ວ່າມັນຄືນມາແຕ່ 10 ບາດເນາະ ອີກ 10 ບາດແມ່ນບໍ່ຄືນ ແລ້ວກະນ້ຳບ່າວຄຳກໍບໍ່ໄດ້ກິນ. ລອບສອງເນາະ ບ່າວຄຳລອງໄປອີກລອບໜຶ່ງ ກໍຄືລອງໃສ່ແບັງ 20 ເຂົ້າໄປເນາະ ແຕ່ວ່າຕູ້ມັນບໍ່ຮັບເນາະ ມັນບໍ່ຮັບ. ອັນນີ້ກໍບໍ່ຮູ້ວ່າເປັນອີ່ຫຍັງຄືກັນ ແຕ່ວ່າບ່າວຄຳຊິໄປລອງຕູ້ອື່ນເບິ່ງເດີ. ຕູ້ນີ້ຖືວ່າບໍ່ໄດ້ກິນເນາະ ລອງຕູ້ໃໝ່ກ່ອນ.